ສີແດງ ໜ້າ ມສ ທາງນັ້ນໄປບ້ານຄຳຮຸ່ງ ແລ່ນຊື່ໄປຂີ່ລົດສາຍໃຕ້ ມາທາງຫຼັງ ອັນນີ້ທະນາຄານພົງສະຫວັນ ແລ່ນຊື່ ອັນນີ້ຮ້ານນາງຕິ່ງ ແລ່ນຊື່ລົງເຮືອນ ຂີ່ລົດສາຍເໜືອ ຂີ່ລົດສາຍເໜືອໄປທາງນັ້ນ ຊິໄປໂຮງງານຕັດຫຍິບສັງເກດ ເສັ້ນທາງນີ້ ໂຮງງານຕັດຫຍິບສັງເກດ. ຂີ່ລົດຈັກໄປ. ໄຟແດງໜ້າ ມສ ນີ້ໄຟແດງຕາດວິໄສ ນີ້ໄຟແດງຕາດວິໄສ ໄຟແດງຕາດວິໄສ ໄຟແດງຕາດວິໄສ. ທ່ຽວນະຄອນຫຼວງ. ໄປ ນີ້ເຂົ້າມານີ້ ເຂົ້າມາເລື້ອຍໆ ໂຮງງານຕັດຫຍິບໜອງພະຍາ ລ້ຽວຂວາ ລ້ຽວຊ້າຍ ໂຮງງານຕັດຫຍິບໜອງພະຍາ ລ້ຽວຊ້າຍ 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 ໂຮງງານຕັດຫຍິບໜອງພະຍາ ລ້ຽວຊ້າຍ ແມ່ນບໍ່ແມ່ນນະ ລ້ຽວຊ້າຍ ເດ້ ທຸງສີແດງນະ ໂຮງງານຕັດຫຍິບໜອງພະຍາ ທຸງສີແດງຕັ້ງໃຫ້ບໍ່ນະ ນີ້ ຕະຫຼາດ ຕະຫຼາດ ໂຮງງານຕັດຫຍິບ ຕະຫຼາດເດ້ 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 ຕະຫຼາດ ນີ້ໂຮງງານ ປ້າຍໂຮງງານຕັດຫຍິບ ປ້າຍໂຮງງານຕັດຫຍິບ ຈຳກັດຜູ້ດຽວ ໜອງພະຍາ ເດ້ ມີຮ້ານກິນດື່ມຢູ່ນີ້ ໄປຕໍ່ອີກ ໄປຫໍພັກບາດນີ້. ຕອນນີ້ໄປໂຮງງານຕັດຫຍິບໜອງພະຍາແລ້ວ ໄປຕໍ່ອີກ ໄປອັນຫໍພັກ ຫໍພັກຄົນເຂົາຢູ່ບາດນີ້ ຕອນນັ້ນພະນັກງານຢູ່ ລົງໄປເລີຍ ລົງໄປເລີຍ ລົງໄປເລີຍ. ນີ້ໄປຊື້ນີ້ ໄປທາງເຂົາຊື້ອັນ ວົງໄປຊື້ນີ້ ນີ້ເຂົາຊື້ໂຮງງານ ອັນນີ້ເຂົ້າໄປອັນຫໍພັກ ໂຮງງານຕັດຫຍິບ ຫໍພັກເຂົາ ຫໍພັກພະນັກງານພັກ ຫໍພັກຄົນໄປຢູ່ ນີ້ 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 ລົດໃຫຍ່ຢູ່ນີ້ນະ ນີ້ ຢູ່ນີ້ ຫໍພັກພະນັກງານຕັດ ທາງໜ້ານີ້ ທາງໜ້ານີ້.